າຍດີປີໃໝ່ເດີ ວັນສົງການພີ່ນ້ອງ ສາວຫົງກໍບໍ່ໄດ້ໄປໃສເນາະ ກິນເຂົ້າກັບຄອບຄົວເຊັ່ນເກົ່າເຊັ່ນເຄີຍ. ກິນເຂົ້າກໍມາຖ່າຍເອົາຕອນທ້າຍ ຕອນນັ້ນກໍລືມຄິດພໍ້ພີ່ນ້ອງເອີຍ ຕອນນ້າສາວທ້ວງວ່າຄືບໍ່ຖ່າຍອັນຄລິບວ່າຊັ້ນ ກໍເລີຍຄິດພໍ້ ກໍເລີຍເອົາໂທລະສັບມາຖ່າຍເນາະ. ສຽງເພງກໍຊິເອະອະວຸ່ນວາຍສະຫາຍະແດ່ເນາະ ໄດ້ປິດສຽງໄວ້ເດີພີ່ນ້ອງ. ແມ່ກໍຫາກໍມາແຕ່ດອງ ເພິ່ນກໍເລີຍບໍ່ໄດ້ກິນນຳພີ່ນ້ອງເອີຍ ນັ່ງຊົມອັນບັນຍາກາດເນາະ. ມັນຕິດນຳແຕ່ຢ່າງດຽວນີ້ລະພີ່ນ້ອງ ມັນແບບວ່າໄດ້ຍິນສຽງເພງບໍ່ໄດ້ເນາະ ຄັນໄດ້ຍິນສຽງເພງໄດ້ນີ້ຄືຊິມ່ວນຂະໜາດ. ຂໍໂທດຂໍອະໄພໃນຄວາມທີ່ປິດສຽງໄວ້ເດີພີ່ນ້ອງເດີ ເພາະວ່າມັນຕິດລິຂະສິດເນາະ ອັນບໍ່ສາມາດທີ່ຊິເປີດສຽງໄດ້ ເພາະວ່າມັນເປັນສຽງເພງ ແລ້ວກໍຊິມີສຽງຮ້ອງສຽງຫົວ ແລ້ວກໍຮ້ອງເພງນຳເນາະ. ນ້າສາວເພິ່ນກໍຊິແບບວ່າເຮັດເອົາບໍ່ ຫຼືວ່າເປັນອີ່ຫຼີເນາະ ຫຼືວ່າເມົາອີ່ຫຼີ ຫຼືວ່າແງ່ນບໍ່ຄ່ອຍໄດ້ອັນນັ້ນບໍ່ ຫຼືວ່າທຳທ່າເຮັດເມົາຊື່ໆບໍ່. ເບິ່ງຄືຊົງຄົນເມົາເນາະພີ່ນ້ອງເນາະ ເວົ້າກັນແລ້ວກໍຫົວວ່າຊັ້ນ ແລ້ວເພິ່ນກໍຟ້ອນເຍີບໆ ເຍີບໆ ໄປລະເນາະ ທັງກິນທັງຟ້ອນພີ່ນ້ອງ. ປົກກະຕິເພິ່ນກໍບໍ່ຄ່ອຍກິນດອກ ກະມີງານມີດອງ ກະຈັ່ງຊິໄດ້ກິນເນາະ. ມາເດີພີ່ນ້ອງ ກິນເຂົ້ານຳກັນ ມື້ນີ້ກິນເຂົ້າສາມັກຄີເນາະ ແມ່ເພິ່ນກໍກິນມາແຕ່ເຮືອນດອງແລ້ວ ກໍເລີຍບໍ່ໄດ້ກິນນຳ. ສາວຫົງນະກະກັບມາບ້ານ ມື້ນີ້ກໍເລີຍໄດ້ມາກິນເຂົ້າກັບນ້າສາວນຳເນາະ. ນ້າສາວເພິ່ນກໍຊິມາແຕ່ກຸງເທບ ມາແຕ່ປະເທດໄທພຸ້ນເນາະ ແລ້ວກໍຊິມາກິນເຂົ້ານຳກັນເນາະ ເຂົ້າແລງພີ່ນ້ອງ ດົນໆ ຊິໄດ້ມາກິນນຳກັນ. ກໍບໍ່ຈັກຟ້ອນ ນ້າສາວ ສາວຫົງກໍຟ້ອນເອົາແທ້ເອົາວ່າເນາະ ເພິ່ນເວົ້າວ່າ ອັນ ຄືບໍ່ຖ່າຍ ອັນ ໂອ້ຍ ອັນ ໃຄແຕ່ບໍ່ ອັນ ໄດ້ຖ່າຍເອົາເນາະ ເພິ່ນວ່າບໍ່ແລ້ວລະ ສາວຫົງວ່າເດ້ກ້ອງ ວ່າສາວຫົງວ່າຊີ້ແຫຼະ ແລ້ວເພິ່ນກໍຢາກອາຍແດ່ເນາະ ກໍບໍ່ເປັນຫຍັງ ຢາກອາຍກໍບໍ່ເປັນອາຍດອກພີ່ນ້ອງເອີຍ ເປັນຄົນມັກມ່ວນເນາະ ກໍຟ້ອນໄປເລື້ອຍ. ບັນຍາກາດອັນໃນມື້ທີ່ແບບວ່າຊຸມແຊວເລັກນ້ອຍກໍຊິປະມານນີ້ນະພີ່ນ້ອງ ມ່ວນຊື່ນໂຮແຊວເນາະ. ເສຍດາຍແຕ່ແບບວ່າສຽງເພງໄດ້ປິດໄວ້ ຄັນບໍ່ຊັ້ນກໍຄືຊິມ່ວນກວ່ານີ້ຢູ່. ຄວາມສຸກຂອງຄົນເຮົາກໍມີແຕ່ສ່ຳນີ້ແຫຼະພີ່ນ້ອງ ເຮັດວຽກເຮັດງານຫາເງິນມາເມື່ອຍໆເນາະ ກັບມາບ້ານຫາຍາດຕິພີ່ນ້ອງ ກັບມາບ້ານມາເມືອງເຮົາກະສັງສັນກັນເລັກນ້ອຍເນາະພີ່ນ້ອງເນາະ. ເວລາຮອດໄປ ຍາມໄປຫາເງິນກໍໄປຫາເງິນເຕັມທີ່ກັບງານເນາະ ບັດພໍໄດ້ຢຸດໄດ້ພັກແລ້ວກະກັບມາສັງສັນຢູ່ບ້ານ ຢູ່ໃສກໍບໍ່ຄືບ້ານເຮົາດອກພີ່ນ້ອງ ມ່ວນສຸດແຫຼະຢູ່ບ້ານເຮົານະ. ເຖິງຊິເຮັດງານໜັກສ່ຳໃດ ກັບມາບ້ານເຮົາກໍຮູ້ສຶກວ່າໂລ່ງ ແບບໂລ່ງ ແບບສະບາຍໆ ແບບມີຄວາມສຸກຫັ້ນນະ. ຖ້າໃຜທີ່ແບບວ່າເຮັດງານໜັກໆເນາະ ແລ້ວກັບມາຢູ່ບ້ານປະມານນີ້ນະ ຊິມີຄວາມຮູ້ສຶກແບບນີ້ເກືອບທຸກຄົນແຫຼະພີ່ນ້ອງ ນອກຈາກວ່າຄົນນັ້ນຕ້ອງມີບັນຫາ ຈັ່ງບໍ່ຄ່ອຍແບບວ່າ ຈັ່ງແບບບໍ່ຄ່ອຍແບບສະບາຍໃຈເນາະ. ແຕ່ຄັນແບບວ່າຜູ້ໃດທີ່ໄປເຮັດວຽກເຮັດງານ ແລ້ວກັບມາບ້ານເຮົາ ແລ້ວສະບາຍໃຈທຸກຄົນນັ້ນແຫຼະພີ່ນ້ອງ. ບ້ານເຮົານະຄືແບບຢູ່ໃຈ ຄືແບບເຊຟໂຊນ ບາງເທື່ອເດ້ ບາງຄົນອາດຊິແບບເປັນບາງຄົນພ້ອມ ບາງຄົນກະແລ້ວແຕ່ເນາະ ຢູ່ໃສກະມັນຂຶ້ນຢູ່ກັບເຮົາຫັ້ນແຫຼະພີ່ນ້ອງ. ຢູ່ໃສກະມີຄວາມສຸກຄືກັນ ຄັນຢູ່ໃສລະມັນແບບບໍ່ໄດ້ມີຄວາມທຸກ ກະຄືຢູ່ຫັ້ນກະມີຄວາມສຸກຄືກັນແຫຼະ ບໍ່ວ່າຊິຢູ່ໃສກໍຕາມເນາະ ຂຶ້ນຢູ່ກັບເຮົາເອງ. ແຕ່ສຳລັບທີ່ຜູ້ໃດທີ່ບໍ່ໄດ້ຢຸດເນາະ ຄືສາວຫົງເອງນີ້ກໍເຮັດງານງົກໆໆ ເບິດປີເບິດແລ້ງເບິດຝົນເນາະ ພີ່ນ້ອງກໍສູ້ໆເນາະ. ຜູ້ໃດທີ່ເຮັດງານບໍ່ໄດ້ຢຸດບໍ່ໄດ້ຢ່ອນກໍສູ້ໆເດີ ສູ້ໄປນຳກັນ. ສະບາຍດີປີໃໝ່ ເຮັງໆລວຍໆກັນເບິດທຸກຜູ້ທຸກຄົນ ສຸຂະພາບແຂງແຮງເນາະ ຫ່າງໄກຈາກໂລກໄພໄຂ້ເຈັບທັງສິ້ນທັງປວງ. ພີ່ນ້ອງ ສາວຫົງກໍມີຄຳອວຍພອນສ່ຳນີ້ແຫຼະ ສຳລັບອັນວັນປີໃໝ່ກໍໄດ້. ສຳລັບຄົນທີ່ບໍ່ໄດ້ກັບກໍມີເນາະ ບໍ່ໄດ້ກັບບ້ານ. ສຳລັບຄົນທີ່ກັບບ້ານມານີ້ກໍຈັດເຕັມທີ່ໄປເລີຍເນາະ ພີ່ນ້ອງເນາະ. ສຳລັບຜູ້ໃດທີ່ແບບວ່າ ບາງຄົນຫາເງິນ ຊຸມື້ນີ້ກໍຫາເງິນກໍຍາກເນາະ ອີ່ຫຍັງກໍແພງ ເຂົ້າຂອງເຄື່ອງໃຊ້ ນ້ຳເມືອກນ້ຳມັນ ຄ່າໃຊ້ຈ່າຍ ຊິໄປໃສກໍຕ້ອງເສຍເງິນເນາະ ພີ່ນ້ອງ. ບໍ່ເສຍໜ້ອຍກໍເສຍຫຼາຍ ວ່າແຕ່ອອກແຕ່ເຮືອນ ເລັກໆນ້ອຍໆນີ້ກໍມີໂລດແນວເສຍແນວຊື້ ອັນນັ້ນກໍຢາກໄດ້ ອັນນີ້ກໍຢາກໄດ້ມາ ມັນກໍບໍ່ໄດ້ເບິດໜ້ອຍໆເນາະ. ຕ້ອງມີແບບວ່າທຶນ ຕ້ອງມີເງິນແບບສຳລອງ ຕ້ອງມີເງິນແບບວ່າ ອັນ ຄິດວ່າພຽງພໍເນາະ ມັນຈັ່ງຊິສາມາດແບບວ່າເດີນທາງໄດ້ເນາະ ພີ່ນ້ອງເນາະ. ຕອນນີ້ກໍເວມາໃສ່ອັນນ້າສາວ ນ້າສາວເພິ່ນຟ້ອນເນາະ ພີ່ນ້ອງເນາະ. ຕອນນີ້ກຳລັງມ່ວນເລີຍ ເພິ່ນວ່າລືມ ມາແຕ່ຟ້ອນ ຟ້ອນ ຟ້ອນ ເຍີບ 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 ວ່າຟ້ອນ ເອີ້ນໃສ່ວ່າກ້ອງທັງພີ້ ກໍອາຍ. ນີ້ແຫຼະເນາະພີ່ນ້ອງ ຄວາມສຸກເລັກໆນ້ອຍໆກໍໄດ້ສ້າງຂຶ້ນໄດ້ດ້ວຍຕົວເອງເນາະ ບໍ່ຕ້ອງໃຫ້ໃຜມາແບບວ່າສ້າງໃຫ້ດອກ. ຄວາມສຸກນະ ເກີດຈາກໂຕເຮົາເອງກ່ອນ ກ່ອນຊິໄປສ້າງຄວາມສຸກໃຫ້ຄົນອື່ນເນາະພີ່ນ້ອງ. ຕອນນີ້ກໍເລາະໆແຫຼະໆ ແລ້ວເພິ່ນກໍອາຍກ້ອງແດ່ໜ້ອຍໜຶ່ງເນາະ. ດຽວນ້າສາວອີກຜູ້ທີສອງນີ້ກໍຊິຟ້ອນຄືກັນແລ້ວ ນີ້ກຳລັງຫາເພງຢູ່ຕອນນີ້ກໍໄດ້. ໃສ່ບາດແລ້ວ ແລ້ວ ມັນໄປໃສ? ອີກຜົນງານເພງພີ່ນ້ອງ ສຳລັບສາວນາຄູ ສາວນາຄູ ສາວນາຄູ ສຳລັບພີ່ນ້ອງກັບຄຸນໂບດຳນຳຊິງ. ພໍແລ້ວ ບັກຫຳນັ້ນມັນກິນຫຼາຍແລ້ວ ຫຳ ຢ່າມາອອກທາງເກົ່າ ພໍ ພໍແລ້ວ ພັກຜ່ອນ ພັກຜ່ອນ ເອີ ໃສ່ ກິນກັບເຂົ້າ ເຂົ້ານຳເດ້ ມັນຊິໄປກິນໄດ້ ມັນປວດທ້ອງ. ຖາມຄວາມຈິງອີກສັກຄັ້ງ ເຂົ້າມາໃນຄຳ ເພງບໍ່ມ່ວນຈັກເພງ. ເພງຫຍັງຊະ? ປີໃໝ່ ເພງເນາະ ເພງປີໃໝ່. ເອີ ຂໍມາ ຂໍມາ ຂໍເພງແດ່. ປິດສຽງໄວ້ ຖ້າເບິ່ງຕົວເອງກ່ອນ. ເອີ ທັກໄປມາ ເອີ ທັກໄປມາ. ໂອ້ ເອີ ມາໄດ້ຫັ້ນນະ ໂທລະສັບຫັ້ນ. ເອົາໄວ້ຫຍັງຕົວນີ້? ເປີດໃສ່ກະໄດ້ ໄປຕໍ່ ໄປຕໍ່ ໄປຕໍ່ອີກ ໄປຕໍ່ ໃຜມີເພງມ່ວນ. ບັກຫຳກ້າງກໍໄດ້. ເຕັ້ນຄືກູຢູ່. ຢາກເຫັນ ຢູ່ແລ້ວ ແມ່ບໍ່ວ່າຂະໜາດຢູ່ແລ້ວ. ໂຕຈະອົກເລີຍ ໂຕຈະຍັບໄປ. ຍັບອອກມາທາງນອກກະບໍ່ ຍັບໄປໄຫນ? ຍັບມາທາງນີ້. ປ່ຽນມຸມກ່ອນ. ມັນຝືນໃຈແທ້ ຍ້ອນເຮົາແກ່ໃຫ້ຄືນດີ ເພງໃຫ້ດັງບໍ່ມີບໍ່? ເອີ ຍັງນະ ເອົາຕອນເປັນນະ ຂໍເລີຍນະ ຍັງຫາຫຼາຍເດີ ເດີ ຫົກກ້ອນນະ. ພໍແລ້ວ ໄປລ້າງມື. ເອົາໄມ້ໄດ້ຈັກບາດ? ລ້າງມືເຈົ້າ. ຟ້າບໍ່ປ່ຽນແປງ. ມ່ວນອັນນີ້ ຕົບມື. ອັນນີ້ ປິດໜ້າເອົາພີ້. ເຫັນກັນມາກ່ອນໜຶ່ງລາ ແຕ່ແລ້ວບໍ່ມີໄປເຈົ້າຊູ້ ໄມ້ບໍ່ຮູ້ດີ ໃນດວງນີ້ມີແຕ່ໝອງເສົ້າ. ແຕ່ສຸດທ້າຍກໍໄດ້ຜົວເກົ່າ ສະພອນ ແບບດຽວກັບສະພອນເລີຍ. ຈະລໍຄອຍ ຖ້າບໍ່ປ່ຽນແປງ. ເດ້ ຂອງແມ່ວ່າເດ້ລູກ ຕອນເພິ່ນມາຫຍັງລູກ? ບໍ່ເຮັດ ບໍ່ເຮັດນະ.